ສະບາຍດີເນາະທຸກຄົນ, ມື້ນີ້ຫຼ້ານ້ອຍຊິພາໄປເບິ່ງວ່າຫຼ້ານ້ອຍຮຽນແກະສະຫຼັກເມື່ອຕົ້ນປີເນາະ ມັນເປັນແນວໃດ, ເພາະວ່າຕົ້ນປີຍັງບໍ່ມີໂຄວິດເຂົ້າມາລະບາດເນາະ. ຫຼ້ານ້ອຍໄດ້ເຂົ້າຮ່ວມຢູ່ໂຄງການຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ທີ່ວ່າຝຶກໃຫ້ແມ່ຍິງລາວເປັນແມ່ຍິງລາວທີ່ແທ້ຈິງ ໂດຍການຮຽນຮູ້ວັດທະນະທຳເນາະ ຄືຮຽນຮູ້ກ່ຽວກັບໂຕະອາຫານຂອງຊາວຕ່າງປະເທດ ຄືເພິ່ນຢູ່ກິນແບບໃດ ຄືເພິ່ນວາງໂຕະຈານແບບໃດເນາະ ຊ້ອມວາງຢູ່ໃສ ບ່ວງວາງຢູ່ໃສ ຈອກວາງແນວໃດເນາະ ຈອກໃດຄວນໃສ່ຈອກນ້ຳ ຈອກໃດຄວນໃສ່ຈອກຫວາຍ ບ່ວງໃດຄວນຕັກກ່ອນກິນຊຸບ ຫຼືວ່າຕັກກິນເຂົ້າເນາະ ແຕ່ລະຊ້ອນເນາະ. ຫຼ້ານ້ອຍກະຮຽນພັບແພແດ່ ແພເຊັດໂຕະ ແພໃສ່ໂຕະເນາະ. ອັນນີ້ກໍແພທີ່ວ່າເພິ່ນຫຍິບຂອບໂຕະເຮົາເນາະ ຂອບໂຕະອາຫານ ຫຼືວ່າຂອບໂຕະງານລ້ຽງ ງານປະຊຸມ ງານສັງສັນຕ່າງໆເນາະ ໄປຮຽນໄປຝຶກອົບຮົມມາເນາະ. ແລ້ວກະຫຼ້ານ້ອຍກະຮຽນກ່ຽວກັບການຈັດສໍ້ດອກໄມ້ ການເຮັດກະຕ່າດອກໄມ້ ເພື່ອວ່າໄປມອບໃນງານສຳຄັນຕ່າງໆ ເຮັດຂັນໝາກເບັງ ເພື່ອໄປວັດ ໄປໃສ່ບາດເນາະ. ແລ້ວກະມີການຈັດກິດຈະກຳເລັກໆນ້ອຍໆຂອງກະຊວງທີ່ເພິ່ນຈັດຂຶ້ນ. ອັນນີ້ແມ່ນດອກໄມ້ທີ່ວ່າວາງແລ້ວເນາະ. ຫຼ້ານ້ອຍໄປຮຽນແກະສະຫຼັກມາເດີທຸກຄົນເດີ ມາເບິ່ງນຳກັນເດີ. ອັນນີ້ແມ່ນຮູບທີ່ວ່າຫຼ້ານ້ອຍເຂົ້າຮ່ວມຝຶກອົບຮົມເນາະ. ຫຼ້ານ້ອຍຮຽນແທ້ ຮຽນວ່າເປັນຕາຢາກຫົວ ທັງຢາກເປັນ ທັງຢາກເບິ່ງ ເຮັດໄປມົ້ວຊົ່ວ ມັນກໍເລີຍເປັນແບບນີ້ເນາະ. ຈັກແມ່ນດອກອີ່ຫຍັງບຸທີ່ເຮັດຫັ້ນນະ ດອກໄມ້ງາມໆເນາະ. ກັບບ້ານຫຼ້ານ້ອຍກໍບໍ່ເຊົາ ເຮັດຢູ່ທຸກມື້. ຊ່ວງໜຶ່ງທີ່ວ່າພາໄປຊື້ມີດນີ້ສອງດວງ ເພື່ອມາຮຽນເຮັດແກະສະຫຼັກ ແລ້ວກໍໄປຊື້ໝາກໂມມາແກະທຸກມື້ທຸກມື້ ກໍເລີຍໄດ້ໜ້າຕາເປັນແບບນີ້ເລີຍເນາະ. ໜ້າຕາໝາກໂມຫຼ້ານ້ອຍແກະສະຫຼັກ ມາເຮືອນກໍຮຽນເຮັດທຸກມື້ທຸກມື້ ກໍເລີຍໄດ້ປະມານນີ້ເນາະ. ອັນນີ້ດອກກຸຫຼາບເນາະ ອັນນີ້ເນາະ ແຕ່ວ່າອັນນີ້ແມ່ນດອກອີ່ຫຍັງບຸ ອັນນີ້ນະ ແກະໄປແກະມາເປັນແນວນີ້ຊ້ຳ. ນີ້ ອັນນີ້ແມ່ນດອກອີ່ຫຍັງບຸ ແຫ້ວອາບຫຍາບ ປ້າເອີຍ. ອັນນີ້ອັນໄຄແດ່ເນາະ ໂຕນີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມລະ ສາວຫຼ້ານ້ອຍ ສາວຊຽງຂວາງແດ່ເດີ. ມາຮອດນີ້ກະກິນເນາະ ເຮັດບໍ່ເປັນລະກະກິນ. ເນາະ. ຂອບອົກຂອບໃຈທຸກຄົນເດີທີ່ມາເປັນກຳລັງໃຈໃຫ້ ຂອບໃຈຫຼາຍໆ. ຂໍໃຫ້ທຸກຄົນໂຊກດີ ສຸຂະພາບແຂງແຮງທຸກຄົນເດີ.